ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ເຮົາຢູ່ທີ່ເມືອງສິງ ບ້ານສົບອີເນາະ, ເຮົາຈະມາກິນເຂົ້າປ່າກັນ. ກິນເຂົ້າປ່າຄືເຂົາຈະມີແບບເປັນຮ້ານອາຫານ ເປັນກະທ່ອມເລັກໆ ຢູ່ຕາມປ່າຕາມເຂົານະ. ນ້ອງເຂົາບອກຢ່າງນີ້ ຄືເຈົ້າພາບເນາະ ຈະໃຫ້ເຈົ້າພາບນີ້ເປັນຄົນພາໄປ. ອາເຢຄູດາເດ ເຂົາເອີ້ນແນວໃດ? ຫ້ວຍ ສົບອີນ້ຳຢາ ສົບອີນ້ຳຢາເນາະ. ເປັນແນວໃດ ລອງໄປຕິດຕາມຍາວໆ. ບັນຍາກາດດີ ຕອນນີ້ປະມານຕອນແລງໆ ປະມານ 3 ໂມງແລງເນາະ. ນີ້ເບິ່ງເລີຍ ໄປຄັບບຸ ຄັບ. ໂອ້ ອັນນັ້ນແບບວ່າມັນມີຕົ້ນໄມ້ຫຼາຍເນາະ ຈົນຈຳຫຼວງນ້ຳທາໄດ້ແມ່ນບໍ່? ຈາກອັນເມືອງສິງໄປຫຼວງນ້ຳທາປະມານຈັກຫຼັກ? ຮະ? 58. ຂົວນ້ຳຢານີ້ ບໍ່ແມ່ນນ້ຳຢາໃສ? ເບິ່ງແມ່ນເປັນພູຜາປ່າໄມ້ຍັງອຸດົມສົມບູນເນາະ. ມັນເປັນປ່າສະຫງວນນ້ຳຫ້າເນາະ ປ່າສະຫງວນແຫ່ງຊາດ ເຂົາເອີ້ນວ່າເປັນຟອດຂອງອາຊີເລີຍນະ ຕົວນີ້ ເອເຊຍເລີຍເນາະ. ຕົວນີ້ຫຼາຍໆລ້ານເຮັກຕາ ຫຼາຍໆລ້ານໄຮ່ເນາະ ເປັນປ່າໄມ້ທີ່ກວ້າງແບບສຸດໆເລີຍ ຈົນຈຳແຂວງຫຼວງນ້ຳທາ ຕິດກັບແຂວງບໍ່ແກ້ວ ແລ້ວກໍແຂວງເມືອງສິງເນາະ. ນີ້ແຫຼະ ເຮົາຈະເຂົ້າໄປສວນອາຫານນ້ຳຢາ ນ້ຳຫຍ້າ. ໂອ້ ຕັ້ງນີ້ນະ ເມືອງສິງ ເມືອງສິງ ພີ່ນ້ອງ. ອັນນີ້ເດ້ ມີຄາເຟ ເອ້ຄູຢ້ານ ຢ້ານຜີ ບໍ່ແມ່ນ ຢ້ານລົດ ມາເອ້ຂັບກໍໄດ້. ເອີຍ ໄອ້ຂັບ ໄອ້ຂັບ. ຊິລົງໄປຄ່ອຍໆເອົາເນາະ. ຮູ້ສຶກວ່າແບບງຽບສະຫງົບ. ບໍ່ມີຄົນມາຕິບໍ່ບຸ້ງມື້ນີ້? ມີຫວາ? ມີເນາະ. ເຂົາມີເຄື່ອງກິນບໍ່? ມີເຄື່ອງກິນ. ຍ່າງເອົາເດີ. ມາ ຂຶ້ນ. ໂອ້ ບັນຍາກາດໄດ້ເວີຍ. ມີນ້ຳ ມີອັນນັ້ນ ຂີ້ຄ້ານປຽກນະ. ມີກະທ່ອມເລັກໆ ມີຕູບ. ຕ້ອງຂ້າມນ້ຳໄປ ນ້ອງເອີຍ. ໂອ້ຍ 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 ມັນເລິກນີ້ຫວ່າ ມາຜິດທາງເວີຍ. ເລກຫຍັງວະ? ໂອ້ຍ ໂອ້ ຄັກເວີຍ ຈິບເບຍຫຼິ້ນ ສຸດຍອດ ສຸດຍອດ. ນີ້ເປັນນາງຫ້ວຍເນາະ ເຈົ້າຂອງບໍ່ຢູ່ຫວາ? ໄປ ໂອ້ ນີ້ທຸກຄົນ ສວນອາຫານນ້ຳຫຍ້ານີ້ແຫຼະ ເມືອງສິງ ເມືອງສິງ ແຂວງຫຼວງນ້ຳທາ ປະມານນີ້ເນາະ. ໂອ້ຍ ບັນຍາກາດໄດ້ເວີຍ. ເອົາອັນເກົ້າອີ້ໄປນັ່ງພຸ້ນເນາະ ຕາມລຳທານໄລນີ້ ນັ່ງຈິບເບຍ. ໂອ້ໂຫ ໂຣແມນຕິກ ບັນຍາກາດ ບັນຍາກາດໂຄດໄດ້. ນີ້ນະ ຊິໄປນັ່ງພຸ້ນເນາະ. ໂອ້ໂຫ ທ່າມກາງປ່າໄມ້ ລຳທານ ສຸດຍອດ ບັນຍາກາດເຫຼືອຈະພັນລ້ານນາທຸກຄົນເລີຍ. ບໍ່ຮູ້ວ່າຕອນນີ້ເຂົາເປີດຫຼືວ່າບໍ່ເປີດນະ ເພາະວ່າງຽບໆຢູ່ ບໍ່ເຫັນມີໃຜມາ. ມານຳສາວຄູ ສາວຄູ. ນີ້ກໍເປັນຄັ້ງແລກເນາະ ເຮົາບໍ່ເຄີຍມາ. ຄືເຮົາຜ່ານໄປໆມາໆຢູ່ ແຕ່ວ່າບໍ່ເຄີຍເຂົ້າມາທີ່ຮ້ານນີ້. ໂອ້ ນີ້ກໍເປັນຂົວສະພານໄມ້ ສຸດຍອດເລີຍ. ຮະ ຊິກິນຫຍັງໃຊ່ຫວາ? ໂອເຄ ດຽວນຳໄປ. ຖ້າຜູ້ໃດໄດ້ຂ້າມ ໄດ້ໄປໄປມາ ກໍຢ່າລືມແວ່ເນາະ. ມັນຈະຢູ່ລະຫວ່າງທາງຈາກເມືອງສິງໄປຫຼວງນ້ຳທາເນາະ. ອອກຈາກເມືອງສິງມາປະມານ 8 ຫຼັກ ແລ້ວກໍ 8 ກິໂລ ແລ້ວກໍຈະເຫັນປ້າຍຂຽນວ່າສວນອາຫານນ້ຳຫຍ້າ ຢູ່ທາງປ້າຍຂວາມື. ມາແວ່ໄດ້ ມາແວ່ໄດ້. ຢູ່ໃສ? ແມ່ລາວບໍ່ຢູ່ ແຕ່ວ່າ ຮະ? ບໍ່ຢູ່ແລ້ວເຮັດຈັ່ງໃດ? ໃຜພາ? ລູກເຂົາອະ. ໂອເຄ ມຶງມີເມນູບໍ່? ມຶງມີເມນູຊິເບິ່ງໃດ. ໄປນັ່ງຈິບ ຂໍເບຍກ່ອນ. ເອົາເບຍຈັກແກ້ວອະ? ເອົາ ຂອບໃຈ. ເອົາມາປະມານສີ່ແກ້ວກໍໄດ້. ນີ້ຄືລູກສາວຂອງເຈົ້າຂອງຮ້ານ. ໂອເຄ ຕອນນີ້ເຮົາຊິສັ່ງໄປເນາະ ສັ່ງເບຍ ຊິຈິບເບຍຫຼິ້ນນິດໜ້ອຍໜຶ່ງ ແລ້ວກໍສັ່ງອາຫານໄປ ຄືຈະມີ ດຽວຈະຣີວິວອີກທີໜຶ່ງເນາະ ວ່າເປັນອາຫານປະເພດໃດເນາະ ວ່າຢູ່ຕາມເຂົາຕາມປ່າແບບນີ້ກໍ ນັ້ນແຫຼະ ມີໝາກມ່ວງ. ນີ້ ດຽວຕອນນີ້ຈະໄປຈອງສະຖານທີ່ ເຂົາຈອງວ່າຈະໄປນັ່ງຢູ່ທີ່ໃສ ສາວຄູ? ຢູ່ໃນນ້ຳເລີຍເນາະ. ພຸ້ນ ເຂົ້າໄປ ໃນນ້ຳ. ສາວຄູຄືວ່ານ້ອຍແທ້ ຈັກປີ? ປີໜ້າເບິ່ງດູ ເຫັນຕອນແລກໆ ນຶກວ່າ 16 ປີ. ໂອ້ ນີ້ຈະມີປ້າຍ ມີບ່ອນໃຫ້ທີ່ຖ່າຍຮູບເນາະ. ຮອດແລ້ວ ສວນອາຫານນ້ຳຍາ ນ້ຳຫຍັງເກາະ ນ້ຳຍາເນາະ ນ້ຳຍາເມືອງສິງ ນ້ຳຍາເມືອງສິງ. ຈະສະຫຼະມັນຫາຍໄປ ນີ້ນະ ເປັນທີ່ທີ່ໃຫ້ເຂົາຖ່າຍຮູບເນາະ ເວລາມີລູກຄ້າມີຫຍັງມາກິນນະນະ. ໂອ້ ຟັງສຽງຈັກຈານຮ້ອງ ບັນຍາກາດຕອນແລງໆ 3-4 ໂມງ ບໍ່ມີຄົນມາ. ກະແຈກັນ ມານຳກັນສອງຄົນນະ. ຢ່າງທີ່ບອກໄປເມື່ອກີ້ເນາະ ເປັນຄັ້ງແລກເລີຍ ເພາະວ່າສາວຄູຊວນ ສາວຄູບອກວ່າມີທີ່ທີ່ແບບໂຣແມນຕິກ ໂຣແມນຕິກ ໄປ ຢຽບໄປເລີຍ. ໄປຫັ້ນນີ້ ຫັ້ນນີ້ ໄປຫັ້ນດີກວ່າ. ເກີບໃສ່ລອງເທົ້າຜ້າໃບມາອີກ. ໂອ້ ເຢັນເນາະ. ນີ້ຄືຕອນນີ້ເຮົາຈັດສະຖານທີ່ເປັນທີ່ຮຽບຮ້ອຍແລ້ວ ຕາມໃຈກາງນ້ຳເລີຍເນາະ ເຫັນບໍ່? ລໍຢ່າງດຽວຄືລໍອາຫານ ຄືເຈົ້າຂອງຮ້ານເຂົາກຳລັງທຳອາຫານໃຫ້ກິນ. ຕອນນີ້ເຮົາຊິໄປຖ່າຍຮູບກ່ອນ ຊິໄປຖ່າຍຮູບໃຫ້ສາວຄູ ເປັນຕາກ້ອງ ເປັນຕາກ້ອງສ່ວນຕົວໃຫ້. ໂອ້ ບັນຍາກາດພີ່ນ້ອງເອີຍ ສຸດຍອດເລີຍ. ຕອນແລງໆ ປະມານ 4 ໂມງ ຟັງສຽງຈັກຈານ ທ່າມກາງສຽງນ້ຳໄຫຼ ຈັດໆໆໆ ແລ້ວກໍທຳມະຊາດໃບໄມ້ປິວໆ ສອງຂ້າງທາງ. ໂອ້ ສຸດຍອດບັນຍາກາດ. ອັນນີ້ຊິໃຫ້ຖ່າຍຮູບໃຫ້ສາວຄູກ່ອນ. ລໍອາຫານ ລໍອາຫານກ່ອນ. ໂອ້ ສຸດຍອດພີ່ນ້ອງ. ຖ່າຍຮູບ ຖ່າຍຮູບ ໄດ້ມາ ນານໆ ໄດ້ມາທີ first time ຄັ້ງແລກເນາະ. ເຮັດໜ້າບູດໆແທ້ສາວ. ໂອ້ ອ່ານໃຫ້ຟັງດູ. ນັ່ງຖ້າເຈົ້າ ແຄມນ້ຳຢາ. ເອົາຕົວນີ້ກໍໄດ້. ອັນນີ້ຈານແລກ ສົ້ມຕຳ. ບູເຊັດດູບູ. ບໍ່ເຊັດ. ບໍ່ເປັນຫຍັງເດ້ ໃຫ້ອັນນັ້ນກໍເຊັດກໍໄດ້. ເປັນຄົນຢູ່ນີ້ເລີຍຫວາ? ເປັນຄົນຢູ່ອຸດົມໄຊ. ຢູ່ບ້ານໃດ? ຢູ່ບ້ານແບງຫຼວງ. ຢູ່ແບງຫຼວງ. ຢູ່ແບງພຸ້ນເນາະ. ໂດຍ. ຢູ່ນາໝໍ້ນະ. ແທ້ບ້ານດຽວກັນ. ວ່າແລ້ວ. ລືມບອກວ່າອ້າຍບໍ່ມັກນ້ຳຕານ. ຫວານນະ. ຫວານນະ. ມັກຄືຫຍັງນະ? ໂອ້ຍ ຕົກ. ຫວານ. ເປັນແນວໃດ? ເຄັມບໍ່? ມັກກິນເຄັມໆ ໜ້ອຍໜຶ່ງ ໃສ່ປາແດກຫຼາຍໜ້ອຍໜຶ່ງ. ຫວານນຳອັນນີ້ເນາະ. ໄດ້ຢູ່ ໄດ້ຢູ່. ສົ້ມຕຳ ບວກກັບສາວຄູ ບວກກັບທຳມະຊາດ. ໂອ້ຍ ບັນຍາກາດບໍ່ຕ້ອງເວົ້າເຖິງ ໂຄດດີ. ເອົາໃຫ້ຄູ ຈິບໜ້ອຍໜຶ່ງ ຈິບນ້ຳຫວານ. ນ້ຳຫວານ. ຈິ້ມນ້ຳຫວານໜ້ອຍໜຶ່ງ. ເຫັນແກ້ວ ຕັດອອກ. ບໍ່ ສອງຄູ່ກິນເບຍອີກ ຕາຍແລ້ວ. ບໍ່ເປັນຫຍັງ ບໍ່ແມ່ນເບຍ ນ້ຳຫວານຊື່ໆ ນານໆທີໄດ້ມາຈິບ. ນີ້ທຸກຄົນ ຕອນນີ້ອາຫານຂອງເຮົາເນາະ ມາອີກແລ້ວ. ນີ້ຄືລວກປາໝຶກ ແລ້ວກໍໜັງ ອັນນີ້ຄືໜັງຄວາຍເນາະ ເຂົາເອີ້ນວ່າໜັງເຂັມນະ ຊີ້ນ ແລ້ວກໍກັບໜັງຍຳ ໜັງເຂັມນັ້ນແຫຼະເນາະ. ຈະມີຫົວສີໄຄ ແລ້ວກໍໃບມະກູດ ບໍ່ແມ່ນໃບມະກູດ ຂີ້ຫູດ ໃບຂີ້ຫູດເນາະ ຂີ້ຫູດ ໃບຂີ້ຫູດເນາະ ປົນໃສ່ກັບ ແລ້ວກໍສົ້ມ. ໂອ້ ສຸດຍອດ. ສາວຄູຊິມເບິ່ງ ຊິມຕົວນີ້ກັນ. ອັນນີ້ສີມືຂອງຄົນໄທບ້ານອ້າຍເດ້. ກັບແຈ່ວວາຊາບິ. ເອັກຄູ ບວກກັບນ້ຳຫວານ. ນ້ຳຫວານ ນ້ຳຫວານນີ້ກໍກິນຫຼາຍກໍບໍ່ດີ ນານໆກິນເທື່ອໜຶ່ງ ເປັນຢາເນາະ. ກິນຫຼາຍເປັນພິດ ກິນໜ້ອຍເປັນຢາ. ຟັງສຽງນ້ຳໄຫຼ ໂອ້ຍ ອອນຊອນພີ່ນ້ອງເອີຍ. ຄືນີ້ແຫຼະ ປົກກະຕິເຂົາຈະນັ່ງຕາມນີ້ເນາະ ຕາມກະທ່ອມເລັກໆນີ້ນະ. ນີ້ ແລ້ວກໍມາຝັ່ງນີ້ກໍຈະເປັນຜາຫີນ ນີ້. ໂອ້ ອອນຊອນ ອອນຊອນ. ຄັນຜູ້ໃດເປັນຄົນເມືອງສິງ ເປັນຄົນນ້ຳທາ ຫຼືວ່າຄົນພື້ນທີ່ອື່ນກໍແລ້ວແຕ່ເນາະ ຖ້າໄດ້ໄກໄປໆມາໆ ກໍຢ່າລືມ ຢ່າລືມມາອຸດໜູນເຂົາໄດ້ ຟຣີ ຟຣີ ໂຄສະນາຟຣີເລີຍ. ຄືເຮົາຈະຢູ່ເມືອງສິງນີ້ປະມານ 2-3 ວັນເນາະ ຈຶ່ງກັບໄປ. ເອື້ອຍຄູກໍມີສອນວັນຈັນແມ່ນບໍ່? ອີກຈັກເດືອນຈຶ່ງເສັງ? ເດືອນໜຶ່ງ. ຫຶ? ເດືອນປາຍ. ເດືອນປາຍ ປະມານວັນທີ 14 15. 14 15 ເດືອນ 7 ເນາະ. ເສັງແລ້ວໄປຫຼິ້ນຢູ່ອັນນັ້ນນະ ໄປຫຼິ້ນເມືອງ. ດຽວພາໄປເຂົ້າປ່າ ໄປກາງເຕັນນອນ ໄປຈົກປູ ໄປເຮັດອາຫານກິນຢູ່ປ່າ. ຈັກປີເກາະ ຈັກປີ? ອາຍຸຈັກປີ? 20 ປາຍປີ. ຄືເຫັນຕອນແລກໆ ຄິດວ່າຍັງເປັນສາວນ້ອຍ 14 15 ຮຽນ ມ.ຕົ້ນ ມ.ປາຍ ປະມານນີ້ເນາະ. ຖາມອາຍຸ 21 ປີເນາະ 21 ເປັນຄູ. ເຖົ້າແລ້ວ ເຖົ້າແລ້ວ ບໍ່ເຖົ້າ ຍັງໜຸ່ມຢູ່ ຍັງເປັນສາວ. ມີຄົນມາຈີບຢູ່ຫວາ? ຫຶ? ດຽວໄປເປັນໄທຢູ່ເມືອງເນາະ ໄປບໍ່? ໄປບໍ່? ຄັນແນ່ມີຄົນເອົາ. ແນ່ມີຄົນເອົາ ອາຄຳໜ້ອຍຊິເອົາແນ່ນອນ. ມິດຈີ່ຫຼີ. ມື້ນີ້ກໍມິດຈີ່ຫຼີເນາະ. ແບບປົກກະຕິມີຄົນມາບໍ່? ບັນຍາກາດດີປານນີ້ ຊິໄປຫາໃສອີກ? ມາກາງເຕັນນອນ ໂອ້ ຄັກເນາະ. ຢ້ານ. ຢ້ານຫຍັງ? ມືດ. ດຽວກັບປະມານ 8 ໂມງ. ບໍ່ກໍເອົາທຽນ ຫຼືວ່າເອົາດອກໄຟມາປະ. ໂອ້ຍ ແມ່ນຊິຊອກຫາ. ນີ້ຄືເທົ້າຂອງສາວຄູ. ໂອ້ ບັນຍາກາດ ຝົນຊິຕົກແລ້ວພີ່ນ້ອງເອີຍ ໄດ້ຍິນສຽງຟ້າຮ້ອງຢູ່. ເປັນຈັ່ງໃດ ກິນວາຊາບິບໍ່ເປັນນະສາວຄູ ຈະແມ່ນບ້ານນອກ ບໍ່ກ້າກິນ. ເອົາທາງດັງວະ. ແມ່ນ ຢ້ານຫາຍໃຈບໍ່ອອກ. ບໍ່ເປັນຫຍັງ ກິນອັນນີ້ເຂົ້າໄປ ບໍ່ຕ້ອງຫາຍໃຈ ຫາຍໃຈທາງປາກເອົາ. ແນ່ ຊິຕາຍແລ້ວ. ເມືອງສິງນີ້ເຄີຍມາຕອນມາເທື່ອແລກໆນະ ຕອນປີ 2017 ນະ. ກິນ ແກະໄໝ ມານຳອັນຄົນຈີນເຂົາ ມາບໍ່ໄດ້ໄປຫຼິ້ນນີ້ ມາກໍໄປນອນຢູ່ຫັ້ນ ແລ້ວກໍກັບມາ. ຊິມີບ່ອນຫຼິ້ນນີ້ບໍ່ມີ. ເມືອງສິງນະ ເອົາມາໂປຣໂມດບ້ານຕົວເອງແມ້ ບໍ່ມີຫຍັງໃດ ທຳມະຊາດຫຼາຍ. ຜູ້ໃດໄປມາ ໄດ້ໄປໄດ້ມາແລ້ວກໍບໍ່ຮູ້ບ່ອນພັກ ມີແຕ່ທຳມະຊາດ. ຢ່າລືມໄປພັກທີ່ບ້ານຫ້ວຍນ້ຳແດງກໍໄດ້ ບ້ານສາວຄູເນາະ. ໄດ້ ໄດ້ ໄດ້. ອາຄານ້ອຍໄປມາແລ້ວ ຕ້ອນຮັບຢ່າງດີ ໂດຍໄຂ່ຈຽວ ແກງຜັກກາດ. Thank you. ບໍ່ຈ້ຳມັນຍັງຊິໄປແຊບເນາະ. ບໍ່ຈ້ຳ ຢ້ານຫາຍໃຈບໍ່ອອກ. ຄືວິທີການກິນວາຊາບິ ຄືບໍ່ຕ້ອງຫາຍໃຈ ຫາຍໃຈທາງປາກເອົານະ ເຂົ້າໃຈບໍ່? ຕ້ອງກິນເດີ. ລອງມາ. ຕົວໃດວະ? ຫາຍໃຈທາງປາກເອົາ. ບໍ່ເປັນຫຍັງແມ່ນບໍ່? ບໍ່ເປັນຫຍັງ ແຕ່ວ່າບໍ່ແຊບ. ບໍ່ໄດ້ລົດຊາດ ບໍ່ໄດ້ກິນແບບປົກກະຕິນະ. ບໍ່ເປັນຫຍັງ ຫາຍໃຈທາງອັນນັ້ນກໍໄດ້ນະ ໄດ້ຄືກັນ ແຕ່ວ່າທາງປາກທາງດັງໄດ້ໝົດ ຕ້ອງມີວິທີກິນ. ເກືອບຕາຍ. ຕຳສົມແຊບເດ້. ມາ ກູກິນນ້ຳຫວານ. ໂອ້ ຟັງສຽງຈັກຈານ ຟັງສຽງຟ້າຮ້ອງ. ກັບບໍ່ໄດ້ກໍນອນພີ້ເນາະ ເຊົາເຕັນກໍນອນ. ບໍ່ມີ. ຮະ? ບໍ່ມີຕິບໍ? ໃຈເຢັນແຮງ. ຂໍພັກນຳເຂົາ ເປັນໂຮມສະເຕເລີຍ. ແໝ່ ໂຮມສະເຕ. ສາວຄູກໍໄປພັກນຳເຈົ້າຂອງຮ້ານເຂົາ. ອັນນີ້ກໍກາງເຕັນນອນຕາມປ່າເລີຍ. ໜ້າແດງແລ້ວ ໜ້າແດງ. ກັບເນາະ ກັບບ້ານ. ກິນຈົນ